ໃນ 5 ປີຕໍ່ໜ້າ, ຂະແໜງການຕ່າງປະເທດຈະນຳພາປະເທດຊາດກ້າວໄປຕາມເສັ້ນທາງສັງຄົມນິຍົມ ເພື່ອເຮັດໃຫ້ປະເທດຊາດເຂັ້ມແຂງ, ປະຊາຊົນຮັ່ງມີຜາສຸກ ແລະ ມີຄວາມຈະເລີນຮຸ່ງເຮືອງ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ທ່ານ ໄມທອງ ທຳມະວົງສາ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 6 ມັງກອນນີ້ວ່າ, ຕະຫຼອດໄລຍະຜ່ານມາ, ຂະແໜງການຕ່າງປະເທດໄດ້ຈັດຕັ້ງປະຕິບັດນະໂຍບາຍການຕ່າງປະເທດແຫ່ງສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມື. ເຖິງແມ່ນວ່າສະພາບການສາກົນໃນປັດຈຸບັນຈະມີຄວາມສັບສົນ ແລະ ຜັນແປຢ່າງໄວວາ, ແຕ່ພວກເຮົາກໍໄດ້ພະຍາຍາມສ້າງສາຍພົວພັນກັບສາກົນ ເພື່ອສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ການສ້າງສາພັດທະນາປະເທດຊາດ, ການນຳພາປະເທດຊາດອອກຈາກສະຖານະພາບປະເທດດ້ອຍພັດທະນາ ແມ່ນຄວາມມຸ່ງຫວັງຂອງພັກລັດ ແລະ ປະຊາຊົນລາວ, ເຊິ່ງໄດ້ວາງແຜນ ແລະ ເປົ້າໝາຍຢ່າງຍາວນານ. ແຕ່ອົງການສະຫະປະຊາຊາດໄດ້ກຳນົດສາມດັດຊະນີໝາຍຕົ້ນຕໍໃນການວັດແທກຄື ລາຍຮັບແຫ່ງຊາດ, ດັດຊະນີຊັບສິນມະນຸດ, ຄວາມອ່ອນໄຫວທາງດ້ານເສດຖະກິດ ແລະ ສິ່ງແວດລ້ອມ. ຜ່ານຜົນການປະເມີນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນປີ 2018 ຜ່ານໄດ້ສອງດັດຊະນີໝາຍ, ປີ 2021 ຜ່ານໄດ້ທັງສາມດັດຊະນີໝາຍ, ປີ 2024 ສາມາດບັນລຸໄດ້ທັງສາມຄາດໝາຍຢ່າງຕໍ່ເນື່ອງ. ດັ່ງນັ້ນ, ໃນປີ 2026 ອົງການສະຫະປະຊາຊາດຈະປະກາດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ອອກຈາກສະຖານະພາບປະເທດດ້ອຍພັດທະນາຢ່າງເປັນທາງການ. ເຖິງຢ່າງໃດກໍຕາມ, ການອອກຈາກປະເທດດ້ອຍພັດທະນາບໍ່ໄດ້ໝາຍຄວາມວ່າທຸກຄົນຈະພົ້ນທຸກໃນທັນທີ, ແຕ່ມັນແມ່ນການບັນລຸຕາມມາດຕະຖານສະເລ່ຍທີ່ສາກົນກຳນົດໄວ້. ການທີ່ນຳພາປະເທດຊາດອອກຈາກສະຖານະພາບປະເທດດ້ອຍພັດທະນາ ກໍແມ່ນຄວາມມຸ່ງຫວັງຂອງປະເທດຊາດ, ຂອງພັກ, ຂອງລັດ ແລະ ຂອງປະຊາຊົນລາວເນາະ ມາດົນແລ້ວວ່າຊັ້ນ, ໄດ້ວາງແຜນການ, ໄດ້ວາງເປົ້າໝາຍມາດົນແລ້ວເນາະ ແລະ ຢູ່ໃນອົງການສະຫະປະຊາຊາດນີ້ ເພື່ອເຮັດແນວໃດຊິຊ່ວຍບັນດາປະເທດທີ່ມີຄວາມທຸກຍາກ, ມີຄວາມຂັດສົນທີ່ສຸດ, ເຂົາເຈົ້າກໍໄດ້ມີຈັດປະເພດເນາະ ເປັນປະເພດທີ່ວ່າ ອັນໜຶ່ງເລື່ອງລາຍຮັບ, ອັນທີສອງເລື່ອງດັດຊະນີຊັບສິນມະນຸດ ແລະ ອັນທີສາມແມ່ນຄວາມອ່ອນໄຫວທາງດ້ານເສດຖະກິດ ແລະກະທຳມະຊາດເນາະ. ເຊິ່ງໃນສາມດັດຊະນີອັນນີ້ ພວກເຮົາກໍໄດ້ພະຍາຍາມສູ້ຊົນ ແລະກະ ສປປ ລາວ ນີ້ກໍໄດ້ຜ່ານການທົບທວນມາສາມຮອບເນາະ. ຄັ້ງທີໜຶ່ງກໍແມ່ນ 2018 ເຊິ່ງວ່າພວກເຮົາສາມາດຜ່ານໄດ້ຢູ່ສອງດັດຊະນີໝາຍ ແລະ 2021 ພວກເຮົາກໍຜ່ານທັງສາມ ແລະ 2024 ກໍແມ່ນພວກເຮົາກໍສາມາດຜ່ານບັນລຸໄດ້ທັງສາມຄາດໝາຍຫັ້ນເນາະ. ສະນັ້ນ ການຜ່ານທັງສາມຄາດໝາຍ ບໍ່ວ່າຈະແມ່ນທາງດ້ານລາຍຮັບຕໍ່ສະເລ່ຍຕໍ່ຫົວຄົນ, ບໍ່ວ່າຈະແມ່ນການພັດທະນາທາງດ້ານຊັບສິນມະນຸດ ຫຼືວ່າຄວາມບອບບາງທາງດ້ານເສດຖະກິດ ແລະກະສິ່ງແວດລ້ອມນີ້ ອັນນີ້ພວກເຮົາສາມາດຜ່ານໄດ້ ແລະ ໃນປີ 2026 ນີ້ເນາະ ພວກເຮົາກໍຈະແມ່ນ ອົງການສະຫະປະຊາຊາດກໍຈະປະກາດ ສປປ ລາວ ນີ້ອອກຈາກສະຖານະພາບປະເທດດ້ອຍພັດທະນາ ແລະ ພວກເຮົາກໍໄດ້ມີຍຸດທະສາດໄລຍະຂ້າມຜ່ານເພື່ອຄວາມໂລ່ງລ້ຽນໃນການອອກຈາກສະຖານະພາບດ້ອຍພັດທະນາແບບໂລ່ງລ້ຽນນີ້ເນາະ. ສະນັ້ນກໍຊິໄດ້ຮຽກຮ້ອງໃຫ້ອົງການຈັດຕັ້ງສາກົນ ແລະ ວົງຂັນຍາສາກົນໃນການຊ່ວຍ ສປປ ລາວ ໃນການຂ້າມຜ່ານອອກຈາກສະຖານະພາບດ້ອຍພັດທະນາໄດ້ຢ່າງໂລ່ງລ້ຽນ. ແຕ່ໃນນີ້ຫັ້ນບໍ່ໄດ້ໝາຍຄວາມວ່າພວກເຮົາອອກຈາກສະຖານະພາບດ້ອຍພັດທະນາແລ້ວ ທຸກຄົນຈະພົ້ນທຸກເນາະ, ບໍ່ມີຄົນທຸກຢູ່ໃນປະເທດເຮົາ, ບໍ່ແມ່ນຄືແນວນັ້ນ. ອັນນີ້ມັນແມ່ນເປັນການ ເຂົາເອີ້ນວ່າແບບຄິດໄລ່ແບບສະເລ່ຍ. ແລະ ພວກເຮົາກໍເຫັນເນາະ ຢູ່ໃນປະເທດທີ່ພັດທະນາແລ້ວ ກໍຍັງມີບາງຄົນ ມີຄົນຈຳນວນຫຼາຍທີ່ບໍ່ມີເຮືອນຢູ່ ຢູ່ນຳທ້ອງຖະໜົນກໍຫຼາຍ. ສະນັ້ນອັນນີ້ກໍແມ່ນສິ່ງທີ່ພວກເຮົາຈະຕ້ອງໃຫ້ເຂົ້າໃຈນຳກັນວ່າ ອອກຈາກປະເທດດ້ອຍພັດທະນາ ບໍ່ແມ່ນວ່າທຸກຄົນພົ້ນທຸກ, ແຕ່ໂດຍສະເລ່ຍແລ້ວ ພວກເຮົາສາມາດບັນລຸຕາມມາດຖານເງື່ອນໄຂທີ່ອົງການສະຫະປະຊາຊາດໄດ້ກຳນົດໄວ້ວ່າ ປະເທດດ້ອຍພັດທະນາມາເປັນຄືແນວໃດເນາະ. ສະນັ້ນກໍຫວັງວ່າປະຊາຊົນພວກເຮົາຈະມີຄວາມເຂົ້າໃຈໃນດ້ານນີ້ເນາະ. ສະນັ້ນອັນນີ້ ແຕ່ວ່າການອອກຈາກປະເທດດ້ອຍພັດທະນາໄດ້ນີ້ ເປັນກຽດອັນສູງສົ່ງ ແລະ ເປັນຜົນສຳເລັດອັນໃຫຍ່ຫຼວງຂອງພັກປະຊາຊົນປະຕິວັດລາວ ທີ່ນຳພາປະເທດຊາດໃນການພັດທະນາໃນໄລຍະ 50 ປີຜ່ານມານີ້ ເປັນຜົນງານທີ່ສຳເລັດອັນຍິ່ງໃຫຍ່ອັນໜຶ່ງ ເຊິ່ງພວກເຮົາຄວນພາກພູມໃຈ. ແລະ ຕໍ່ໄປພວກເຮົາກໍຈະພະຍາຍາມສ້າງປະເທດລາວນີ້ ສປປ ລາວນະ ໃຫ້ຈະເລີນຮຸ່ງເຮືອງກວ່າເກົ່າ, ໃຫ້ມີລາຍຮັບສູງກວ່າເກົ່າ ແລ້ວກະພ້ອມກັນ ໃນນັ້ນກໍຮຽກຮ້ອງໃຫ້ທຸກຄົນນີ້ຮ່ວມແຮງຮ່ວມໃຈກັນເນາະ ໃນການປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງຕະຫຼອດໄປ. ຂ້າພະເຈົ້າກໍຫວັງວ່າກອງປະຊຸມຄັ້ງນີ້ຈະປະສົບຜົນສຳເລັດຕາມຄາດໝາຍ, ໂດຍສະເພາະການວາງທິດທາງ, ແນວທາງ ແລະ ມາດຕະການໃນການຈັດຕັ້ງປະຕິບັດໃນອີກຊຸມປີຂ້າງໜ້າເນາະ. ເຊິ່ງພັກກໍໄດ້ນອກຈາກຮັບຮອງເອົາແຜນພັດທະນາເສດຖະກິດສັງຄົມ 5 ປີແລ້ວ, ກໍຍັງໄດ້ຮັບຮອງເອົາໂຄງການການເມືອງສະບັບທີ 3 ຂອງພັກປະຊາຊົນປະຕິວັດລາວ. ເຊິ່ງໂຄງການການເມືອງອັນນີ້ກໍໄດ້ວາງທິດທາງໃນໄລຍະຍາວວ່າ ປີ 2035 ພວກເຮົາຊິພັດທະນາໄປຮອດຄືແນວໃດ ຮອດ 2055 ໃນໂອກາດຄົບຮອບ 100 ປີຂອງພັກປະຊາຊົນປະຕິວັດລາວ ຈະເປັນຄືແນວໃດ. ໂດຍສະເພາະອັນນີ້ກໍເປັນອັນທີ່ເປັນເປົ້າໝາຍ ແລະ ເປັນຄາດໝາຍອັນສູງສົ່ງທີ່ພວກເຮົາຈະຕ້ອງໄດ້ພ້ອມກັນຈັດຕັ້ງປະຕິບັດ ແລະ ຂ້າພະເຈົ້າກໍມີຄວາມພາກພູມໃຈທີ່ເປັນສ່ວນໜຶ່ງໃນການກະກຽມ ຮ່າງຫາກະກຽມເພື່ອເຂົ້າສູ່ກອງປະຊຸມໃຫຍ່ຂອງພັກຄັ້ງທີ 12 ໃນຄັ້ງນີ້ເນາະ. ສະນັ້ນ ອັນນີ້ກໍມີຄວາມພາກພູມໃຈ ແລະ ກໍຫວັງວ່າພວກເຮົາຊິມີອະນາຄົດອັນສົດໃສເນາະ ແລະ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວນີ້ ຈະນຳພາປະເທດຊາດໄປສູ່ຄວາມຈະເລີນຮຸ່ງເຮືອງຢ່າງແທ້ຈິງ. ຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ.